ຂວັນບໍ່ເຄີຍມານີ້ ນ້ອງຂວັນກໍມາຄັ້ງແລກເນາະ. ປ້າ ສຸດຍອດອີ່ຫຼີ ບໍ່ຄິດບໍ່ຝັນວ່າຊິໄດ້ມາເບິ່ງ ຄົນເຕັມ. ນ້ອງຂວັນຄົນເຂົ້າ ຫຼືວ່າໄປຊົມບັນຍາກາດ ແຕ່ວ່າບໍ່ໄດ້ມາແບບເຫັນແບບນີ້ເນາະ ເພາະວ່ານ້ຳມັນກໍຫຼິ້ນບໍ່ໄດ້ ເພາະວ່ານ້ຳມັນກໍຄ່ອນຂ້າງທີ່ຈະຂຸ້ນເນາະ. ປ້າ ຜູ້ຊາວຕ່າງຊາດເພິ່ນກໍຖືສາດຖືຫຍັງມານັ່ງ. ໂອ້ ມີຄວາມສຸກເນາະທຸກຄົນ ພໍໄດ້ມາເຫັນແລ້ວກໍມີຄວາມສຸກ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທັງຝັ່ງໄທແລ້ວກໍຝັ່ງລາວນະຄະ. ໂອ້ ເບິ່ງແດ່ທຸກຄົນ ນັ້ນ ນ້ອງໆ ເນາະ ນ້ອງໆ ມາຫຼິ້ນມາທ່ຽວເບິ່ງ ເອົາລູກບອນມາເຕະບອນຢູ່ຫາດນາງລຳເນາະທຸກຄົນ. ເບິ່ງ ປ້າ ທຸກຄົນ ຂວັນເຫັນ ແມ້ກະທັ່ງເດັກນ້ອຍກໍຍັງເອົາລູກບອນມາເຕະມາອັນນີ້ເນາະທຸກຄົນ ຄືແບບສຸດຍອດແຮງ. ນ້ອງຂວັນເຫັນຄັ້ງແລກ ບໍ່ຢາກຈະເຊື່ອເລີຍວ່າ ນ້ອງຂວັນບໍ່ຢາກເຊື່ອເລີຍວ່າ ແບບວ່າ ນີ້ບໍ່ຫາດນາງລຳ ເພາະວ່ານ້ອງຂວັນກໍບໍ່ເຄີຍເຫັນຫັ້ນນະທຸກຄົນ. ກໍຄືເປັນຄັ້ງແລກ ເບິ່ງ ມີສະຖານທີ່ຈອດລົດແບບກວ້າງຂວາງເລີຍເນາະທຸກຄົນ. ເບິ່ງ ມີເດັກໆ ນ້ອງໆ ເນາະຄະທຸກຄົນ ເຕະບອນ. ປ້າ ສວຍໆ ງາມແຮງເລີຍທຸກຄົນເອີຍ. ປ້າ ນີ້ແຫຼະ ປະເທດໄທກໍຄື ປະເທດໄທນີ້ກໍຄືເປັນປະເທດທີ່ວ່າອັນດັບໜຶ່ງຂອງເອຊຽນເນາະທຸກຄົນ. ເປັນອັນດັບໜຶ່ງຂອງເອຊຽນ ເພາະວ່າເປັນແຫຼ່ງທ່ອງທ່ຽວ ເປັນປະເທດທີ່ນິຍົມກັນມາທ່ຽວ ບໍ່ວ່າຊິເປັນຊາວຕ່າງຊາດ ຫຼືວ່າຄົນໄທ ຫຼືວ່າຄົນປະເທດອື່ນໆເນາະ ກະນິຍົມກັນມາທ່ຽວປະເທດໄທນີ້ ກະຄືຄ່ອນຂ້າງທີ່ຈະຫຼາຍເນາະ. ແລ້ວກະແບບວ່າເພິ່ນມາທ່ຽວແລ້ວເພິ່ນກະຕິດໃຈ ແລ້ວກະແບບມັກເນາະ ມັກບັນຍາກາດປະເທດໄທ ມັກແບບມັນເປັນຄວາມທຳມະຊາດອີກກະວ່າໄດ້ເນາະທຸກຄົນ. ຄືແບບນ້ອງຂວັນນີ້ກະເປັນຄົນໜຶ່ງທີ່ມັກທຳມະຊາດຂອງປະເທດໄທເນາະທຸກຄົນ ເພາະວ່ານ້ອງຂວັນຢູ່ບ້ານນ້ອງຂວັນກະຊິບໍ່ມີທະເລແບບຊີ້ເນາະ. ຄືພໍມາເຫັນ ພໍມາໄດ້ແບບອັນນີ້ສຳຜັດ ແລ້ວກໍຮູ້ສຶກແບບວ່າມີຄວາມສຸກນະ ມີຄວາມສຸກ ແລ້ວກໍອີ່ມອົກອີ່ມໃຈ. ເບິ່ງ ປ້າ ທຸກຄົນເອີຍ ຕອນນີ້ມັນກໍເລີ່ມແດດແລ້ວເນາະ ມັນກໍເລີ່ມແດດແລ້ວ ແຕ່ກໍຍັງບໍ່ທັນໄດ້ແບບວ່າແດດຫຼາຍປານໃດເນາະ. ນ້ອງໆ ນ້ອງໆ ເພິ່ນກໍຫຼິ້ນນ້ຳ ເພິ່ນກໍອັນນີ້ ເພິ່ນພັກຜ່ອນກ່ອນ. ຕອນເຢັນໆ ກໍຊິໄດ້ແບບ ຕອນເຢັນໆ ກໍຊິໄດ້ແບບວ່າໄປຫຼິ້ນນ້ຳກັນເນາະ. ເບິ່ງ ປ້າ ນ້ອງຂວັນເຫັນກະມີຄວາມສຸກ ແລ້ວກະຕະລຶງເນາະ. ກະນ້ອງຂວັນກະຊິມາຖ່າຍໃຫ້ພີ່ໆ FC ໄດ້ເບິ່ງ ຫຼືວ່າພໍ່ແມ່ທາງປະເທດລາວເຮົາເນາະ ທີ່ວ່າຍັງບໍ່ທັນໄດ້ມາສຳຜັດ ຫຼືວ່າບໍ່ໄດ້ມາແບບ ຄືເຫັນຕົວຈິງຄືນ້ອງຂວັນເຫັນເນາະ ວ່ານ້ອງຂວັນເຫັນນີ້ກະຮູ້ສຶກແບບຕື່ນຕັນໃຈເນາະ ທີ່ໄດ້ເຫັນ ຫຼືວ່າກະຂອບໃຈສະຖານທີ່ ຫຼືວ່າຂອບໃຈ ຂອບຄຸນຂອບໃຈປະເທດໄທທີ່ມີສະຖານທີ່ທ່ອງທ່ຽວໃຫ້ຫຼິ້ນໃຫ້ຊົມຢ່າງສວຍງາມແບບນີ້ເນາະທຸກຄົນເນາະ. ນີ້ເລີຍ ນ້ອງຂວັນກະຄືແບບວ່າບໍ່ຄິດບໍ່ຝັນວ່າຊິໄດ້ມາເນາະ ແຕ່ກະເຈົ້ານາຍເພິ່ນກະໃຈດີເນາະ ເພິ່ນກະພາມາ ພານ້ອງໆມາທ່ຽວຊີ້ນະ ເປີດຫູເປີດຕາ. ຢູ່ແຕ່ໃນບ້ານຫຼາຍກະ ຢູ່ແຕ່ໃນບ້ານຫຼາຍກະບໍ່ມ່ວນເນາະທຸກຄົນ. ປ້າ ເດັກນ້ອຍຫຼິ້ນນ້ຳກັນແບບຄຶກຄັກເລີຍ ແນມສຸດສາຍຕາ. ແນມສຸດສາຍຕາກໍບໍ່ສຸດເນາະທຸກຄົນ. ເບິ່ງ ນ້ຳໃສໆນະ ນ້ຳໃສແຮງ. ນີ້ນ້ຳໃສແຮງໆ ທຸກຄົນ ເບິ່ງ ປ້າດ ໂອ້ ທາງນັ້ນກໍເຕັມຢູ່ ປ້າດ. ນີ້ທຸກຄົນ ນ້ອງຂວັນໄດ້ມາເຫັນແລ້ວ ນ້ອງຂວັນໄດ້ມາເຫັນແລ້ວ ສວຍງາມແຮງທຸກຄົນເອີຍ. ເຫັນແລ້ວກໍມີຄວາມສຸກນະ ທີ່ວ່າໄດ້ມາເຫັນແບບຊີ້ ໄດ້ບັນຍາກາດສວຍໆງາມໆແບບນີ້ເນາະທຸກຄົນເນາະ. ປ້າ ນ້ອງຂວັນກໍບໍ່ຄິດບໍ່ຝັນວ່າຈະໄດ້ມາ ນ້ອງຂວັນກໍໄດ້ມາຄັ້ງແລກ ນ້ອງຂວັນກໍຮູ້ສຶກຕື່ນເຕັ້ນນະທຸກຄົນນະ ຮູ້ສຶກຕື່ນເຕັ້ນ ຮູ້ສຶກມີຄວາມສຸກ ໄດ້ເປີດຫູເປີດຕາ ໄດ້ເຫັນບັນຍາກາດທຳມະຊາດແບບນີ້ເນາະ ທີ່ຢູ່ໃນປະເທດໄທ ກໍຄື ຕື່ນຕັນໃຈແຮງເນາະ ທີ່ວ່າເພິ່ນໃຈດີພາມາທ່ຽວເນາະທຸກຄົນ. ກໍຂອບໃຈເຈົ້ານາຍຫຼາຍໆເດີ ທີ່ພານ້ອງໆມາທ່ຽວ ທີ່ພາມາເປີດຫູເປີດຕາເນາະ. ຫາເຈົ້ານາຍແບບນີ້ຢູ່ໃສບໍ່ໄດ້ອີກແລ້ວເນາະທຸກຄົນ. ກໍຄືເພິ່ນກະຢາກໃຫ້ນ້ອງໆ ຢາກໃຫ້ຄືນ້ອງຂວັນນີ້ມາທ່ຽວເນາະ ພາມາ ເພິ່ນກໍຊວນ ເພິ່ນກໍມາເນາະ ເພິ່ນພານ້ອງໆມາທ່ຽວວ່າຊັ້ນຊະ ມາເປີດຫູເປີດຕາເບິ່ງພາບບັນຍາກາດ. ຕອນນີ້ກໍຢູ່ຫາດນາງລຳເນາະທຸກຄົນ. ນ້ອງຂວັນກໍຢາກເວົ້າຫຼາຍໆຢູ່ ແຕ່ວ່ານ້ອງຂວັນກໍອະທິບາຍບໍ່ອອກຄືກັນເນາະ ເພາະວ່າມັນແບບ ມັນມາເຫັນແລ້ວແບບມັນດີໃຈນະທຸກຄົນ ດີໃຈຫັ້ນນະ ແບບວ່າເຮົາບໍ່ເຄີຍເຫັນແບບຊີ້ຈັກເທື່ອເນາະ ເພາະວ່າຢູ່ບ້ານເຮົາກໍຊິມີແຕ່ອີ່ຫຍັງ ແຕ່ຄອງ ແຕ່ໜອງ ອີ່ຫຍັງປະມານນີ້ເນາະ ສ່ວນມາກກໍຊິເປັນນ້ຳໂຂງ ແຕ່ວ່ານ້ຳໂຂງກໍຊິບໍ່ໄດ້ກວ້າງຄືທະເລເນາະທຸກຄົນ ນ້ຳຂອງກໍຊິບໍ່ໄດ້ກວ້າງຄືທະເລ ແຕ່ວ່ານີ້ທະເລກໍຄືກວ້າງ ແລ້ວກະສວຍງາມເນາະທຸກຄົນ. ເບິ່ງນ້ຳໃສໆນະ ນ້ອງຂວັນບໍ່ເຄີຍມານີ້ ນ້ອງຂວັນກໍມາຄັ້ງແລກເນາະ. ປ້າດ ສຸດຍອດອີ່ຫຼີ ບໍ່ຄິດບໍ່ຝັນວ່າຊິໄດ້ມາ. ເບິ່ງ ຄົນເຕັມ. ນ້ອງຂວັນເຄີຍໄປຫາດ ຫາດໜຶ່ງຢູ່ຫາດບາງແສນເນາະ ແຕ່ວ່າແຕ່ດົນແລ້ວ ຕັ້ງແຕ່ປີ 2013 ໄດ້ນະທຸກຄົນນະ ຕັ້ງແຕ່ປີ 2013 ໄດ້ນະ ເພາະວ່ານ້ອງຂວັນ ຕອນນັ້ນນ້ອງຂວັນຈຳໄດ້ວ່ານ້ອງຂວັນໄປກັບເຈົ້ານາຍເນາະ ແຕ່ວ່າບໍ່ໄດ້ໄປຫຼິ້ນນ້ຳແບບຊີ້ ກໍຄືແບບໄປນັ່ງກິນເຂົ້າ ຫຼືວ່າໄປຊົມບັນຍາກາດ ແຕ່ວ່າບໍ່ໄດ້ມາແບບເຫັນແບບນີ້ເນາະ ເພາະວ່ານ້ຳມັນກໍຫຼິ້ນບໍ່ໄດ້ ເພາະວ່ານ້ຳມັນກໍຄ່ອນຂ້າງທີ່ຈະຂຸ້ນເນາະ. ອັນນີ້ຄືນ້ຳໃສ ນ້ຳໃສແຮງທຸກຄົນ. ປ້າ ເຫັນນ້ອງໆມາຫຼິ້ນນ້ຳ ນ້ອງເພິ່ນເອົາອັນຂອງມາຫຼິ້ນນ້ຳ ໝາກໍເອົາມາໄດ້ນະທຸກຄົນ. ແຕ່ວ່ານ້ອງຂວັນກະປະທັບໃຈຢ່າງໜຶ່ງກໍຄືບໍ່ມີຂະຫຍະທຸກຄົນ. ຢູ່ທະເລເນາະ ແຕ່ວ່າບໍ່ມີຂະຫຍະຈັກຊິ້ນເລີຍນະ. ສັງເກດໄດ້ເລີຍວ່າບໍ່ມີຂະຫຍະຈັກຊິ້ນເລີຍ. ຊິເປັນໄມ້ຈັ່ງຊີ້ກໍຄືແບບໄມ້ທີ່ວ່າເຂົາເຈົ້າມັນພັດມາຈາກທະເລມັ້ງ ນ້ອງຂວັນກໍບໍ່ຮູ້ເນາະ. ນີ້ກໍຄືບໍ່ມີຂະຫຍະ ບໍ່ມີແບບອັນນີ້ ບໍ່ມີແບບຂອງທີ່ວ່າສົກກະປົກເນາະ ຄືແບບສະອາດສະອ້ານແຮງເນາະທຸກຄົນ. ປາດໂທ້ ນີ້ບໍ່ ທະເລປະເທດໄທທຸກຄົນເອີຍ ສຸດຍອດແຮງ. ປ້າໂທ້ ຊາວຕ່າງຊາດເພິ່ນກໍຖືສາຖືຫຍັງມານັ່ງ. ໂອ້ ມີຄວາມສຸກເນາະທຸກຄົນ ພໍໄດ້ມາເຫັນແລ້ວກໍມີຄວາມສຸກ. ໜ້າສີດຳໆນີ້ນະ. ນ້ອງຂວັນເຫັນຄັ້ງແລກກໍ ວ້າວ ຕື່ນເຕັ້ນເນາະທຸກຄົນ ຕື່ນເຕັ້ນແຮງເນາະ. ໂອເຄເນາະທຸກຄົນ ໃນຄລິບນີ້ນ້ອງຂວັນຊິຈົບໄວ້ພຽງສ່ຳນີ້ກ່ອນເດີ. ດຽວນ້ອງຂວັນໄປນັ່ງພັກຜ່ອນກ່ອນ ຮູ້ສຶກວ່າມາແລ້ວກໍຍັງບໍ່ທັນໄດ້ພັກຜ່ອນເນາະ. ໂອເຄ ແລ້ວພົບກັນໃໝ່ຄລິບໜ້າເດີຈ້າ. ຂໍກ່າວຄຳວ່າຝາກເນາະ ຝາກພີ່ໆ FC ເຂົ້າໄປກົດໄລ ຊັບສະໄຄຣບ໌ໃຫ້ນ້ອງຂວັນແດ່ເດີ, ເຂົ້າໄປກົດຕິດຕາມນ້ອງຂວັນແດ່ເດີຈ້າ. ຝາກເຂົ້າໄປເປັນກຳລັງໃຈໃຫ້ນ້ອງຂວັນແດ່ເດີ ວ່ານ້ອງຂວັນຊິລົງຄລິບອີ່ຫຍັງເນາະ. ຂໍກ່າວຄຳວ່າສະບາຍດີ ສະຫວັດດີຄ່ະ.